ກຽມພົບກັບການຂັນບານເຕະຊິງແຊ້ມອາຊີຮອບຄັດເລືອກນະ ຈະເປັນລາຍການ AFC Asian Cup Saudi Arabia 2027 Qualifier Final Round ເນາະ ຈະເປັນນັດທີສາມຂອງທີມຊາດລາວເຮົາເນາະ ທີ່ວ່າກ່ອນໜ້ານີ້ກໍລົງສະໜາມໄປສອງນັດ ເສຍໜຶ່ງ ຊະນະໜຶ່ງນັດ. ນັດທີສາມນີ້ພົບງານໜັກ ພົບທີມຊາດມາເລເຊຍນະ ແຕ່ກໍມີຂ່າວດີນະ ກໍຄືທາງດ້ານທີມຊາດມາເລເຊຍກໍມີບັນຫາເລື່ອງນັກເຕະທີ່ວ່າໂອນສັນຊາດມາຫຼາຍຄົນ ບໍ່ຖືກຕ້ອງຕາມເອກະສານ ກໍຖືກແບນໄປເຈັດຄົນນະ ກໍອາດເຮັດໃຫ້ທີມຊາດລາວສາມາດຮັບມືທີມຊາດມາເລເຊຍໄດ້ດີກໍແລ້ວກັນນະ. ເຊິ່ງວ່ານັດນີ້ທີມຊາດລາວຈະຕ້ອນຮັບການມາຢາມຂອງທາງດ້ານທີມຊາດມາເລເຊຍກັນກ່ອນນະ ຈະແຂ່ງຂັນໃນວັນທີ 9 ຕຸລາ 2025 ຈະກົງກັບວັນພະຫັດນະ ກໍຖືກຢູ່ວັນພະຫັດອາທິດໜ້ານະ ເຊິ່ງຈະແຂ່ງຂັນໃນເວລາ 19 ໂມງ 00 ເນາະ ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ນະ. ເຊິ່ງວ່າມື້ນີ້ເຮົາຈະໄປເບິ່ງສະພາບໂດຍລວມຂອງທັງສອງທີມນະ ແລ້ວກໍໄປເບິ່ງສະຖິຕິການພົບກັນນະ ດຽວເຮົາໄປເບິ່ງນຳກັນເລີຍນະ. ກໍເລີ່ມຕົ້ນກັນທີ່ສະຖິຕິຂອງທີມຊາດລາວກັນກ່ອນເນາະ ກ່ອນໜ້ານີ້ກໍລົງສະໜາມນັດທຳອິດກໍເສຍໃຫ້ກັບທາງດ້ານທີມຊາດຫວຽດນາມໄປ 0-5 ນະ ກໍຄືແຂ່ງຂັນຢູ່ທີ່ປະເທດຫວຽດນາມ. ສ່ວນນັດທີສອງ ທີມຊາດລາວກໍສາມາດກັບມາໄດ້ນະ ກໍຄືເປີດບ້ານເອົາຊະນະທີມຊາດເນປານໄປ 2-1 ນະ ກໍເຮັດໃຫ້ມີ 3 ຄະແນນເນາະ ເທົ່າກັບທາງດ້ານທີມຊາດຫວຽດນາມເນາະ ທີ່ວ່າມີ 3 ຄະແນນເຊັ່ນດຽວກັນນະ. ເນື່ອງຈາກວ່າທີມຊາດຫວຽດນາມມັນເສຍໃຫ້ກັບທາງດ້ານທີມຊາດມາເລເຊຍນະເນາະ ທີ່ວ່ານັດກ່ອນໜ້ານີ້ກໍໃຊ້ນັກເຕະໂອນສັນຊາດທັງໝົດທີມກັນເລີຍເນາະ. ໂອ້ ໜ້າຢ້ານກົວດີເນາະ. ກໍຄືປັດຈຸບັນມາເລເຊຍມີ 6 ຄະແນນ, ຫວຽດນາມກັບລາວມີ 3 ຄະແນນ, ເນປານຍັງບໍ່ມີຈັກຄະແນນຈາກການຂັນໄປແລ້ວສອງນັດ ໃນຕາຕະລາງຮອບຄັດເລືອກຂອງກຸ່ມ F ເນາະ ກໍຖືວ່າໜ້າສົນໃຈເນາະ. ສ່ວນມາເລເຊຍກໍຊະນະມາສອງນັດລວດນະ ຊະນະຫວຽດນາມໄປ 4-0 ເນາະ ແລ້ວກໍຊະນະເນປານໄປ 2-0. ກໍຖືວ່າປັດຈຸບັນນີ້ມາເລເຊຍແມ່ນຄຸມເກມເນາະ ເພາະວ່າຂຶ້ນນຳຢູ່ ແຕ່ວ່າກໍໜ້າເສຍດາຍນະ ລ່າສຸດກໍມີຂ່າວອອກມາວ່າເຈັດນັກເຕະຊຸດໃຫຍ່ຂອງທີມຊາດມາເລເຊຍແມ່ນໄດ້ຖືກທາງດ້ານສະຫະພັນບານເຕະອາຊີເນາະ ແບນເນາະ ເນື່ອງຈາກວ່າຜິດກົດລະບຽບນະ ເລື່ອງເອກະສານໂອນຍ້າຍສັນຊາດຫັ້ນນະເນາະ. ເຊິ່ງວ່າສະຫະພັນບານເຕະມາເລເຊຍມີໂອກາດຍື່ນອຸທອນມາ 10 ມື້ນະ ເຊິ່ງກໍວ່າຄາວນີ້ກໍຜ່ານມາເກືອບ 10 ມື້ກັນແລ້ວນະ ອາດຈະຍື່ນບໍ່ຜ່ານເນາະ. ກໍຖ້າເບິ່ງວ່າທີມຊາດມາເລເຊຍຈະຈັດນັກກິລາແນວໃດມາຕື່ມ ເຊິ່ງປັດຈຸບັນມັນຍັງບໍ່ທັນໄດ້ປະກາດລາຍຊື່ເທື່ອເນາະ ວ່າຈະມາມີນັກກິລາຜູ້ໃດມາແທນທັງເຈັດຄົນນີ້ ກໍຢູ່ໃນຂັ້ນການອຸທອນນະ. ສ່ວນວ່າສະພາບທີມຂອງທີມຊາດລາວຊຸດໃຫຍ່ກໍຖືວ່າພ້ອມເຕັມທີ່ເນາະ ເຊິ່ງວ່າຊຸດໃຫຍ່ຊຸດນີ້ກໍຈະໄດ້ເອີ້ນນັກເຕະມາຄົບທີມກັນເລີຍລະເນາະ. ກໍນັບຕັ້ງແຕ່ພຸດທະວົງ ສັງວິໄລເນາະ ທີ່ວ່າໄປຫຼິ້ນໃນສະໂມສອນໃນລີກສູງສຸດຂອງປະເທດໄທກັບມາເນາະ ແລ້ວກໍເອີ້ນທາງດ້ານດາມົດ ທອງຄຳສະຫວັດເນາະ ທີ່ວ່າໄປຫຼິ້ນໃນລີກສູງສຸດຂອງປະເທດຫວຽດນາມ ກັບມາຊ່ວຍທີມຊຸດນີ້ ສົມທົບກັບທາງດ້ານບຸນພະຈັນ ບຸນກອງ, ໂຈນີ້ ແຫວນປະເສີດ ແລະກໍຫຼາຍໆຄົນທີ່ວ່າ